ເຢ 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 ດີໃຈນີ້ບໍ່ແມ່ນວ່າດີໃຈຫຍັງເດ້ພີ່ນ້ອງ ດີໃຈມື້ນີ້ໄດ້ເລີກງານໄວເນາະ ໄດ້ເລີກງານ 5 ໂມງເຢັນພີ່ນ້ອງ. ປົກກະຕິແລ້ວກະເລີກ 3 ທຸ່ມ ແຕ່ວ່າມື້ນີ້ໄດ້ເລີກ 5 ໂມງເຢັນພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ ມື້ນີ້ເຮົາກະມາເກັບຮ້ານພີ່ນ້ອງ ມື້ນີ້ໄດ້ເລີກງານໄວເປັນພິເສດພີ່ນ້ອງ. ເຢ ນານໆ ພີ່ນ້ອງຈະໄດ້ແບບວ່າເລີກງານ 5 ໂມງເຢັນເນາະ ຄືແບບວ່າເປັນຫຍັງທີ່ແບບວ່າເລີກໄວຂະໜາດພີ່ນ້ອງເນາະ. ປົກກະຕິແລ້ວເຮົາກໍເລີກ 3 ທຸ່ມ ບາງທີຖ້າມີລູກຄ້າກໍປະມານ 3 ທຸ່ມເຄິ່ງ ຫຍັງປະມານນີ້ພີ່ນ້ອງ ເພາະວ່າງານຮ້ານອາຫານມັນຊິເປັນແບບນີ້ເນາະ. ຖ້າເກີດວ່າລູກຄ້າຍັງບໍ່ທັນອອກແບບຊີ້ ເຮົາກໍຕ້ອງລໍລູກຄ້າອອກແບບຊີ້ນະ ເປັນປົກກະຕິຂອງຮ້ານອາຫານພີ່ນ້ອງເນາະ. ຖ້າຜູ້ໃດທຳງານຮ້ານອາຫານກໍຊິຮູ້ວ່າລະບົບຮ້ານອາຫານກໍຊິເປັນປະມານນີ້ເນາະ ເວລາແບບວ່າລູກຄ້າເຂົ້າມາຊ່ວງແບບເຮົາຊິປິດຮ້ານແບບຊີ້ເນາະ ຖ້າເກີດວ່າລູກຄ້າຍັງບໍ່ອອກ ເຮົາກໍຍັງບໍ່ທັນໄດ້ກັບ. ແຕ່ມື້ນີ້ເຮົາໄດ້ກັບໄວພີ່ນ້ອງເນາະ ໄດ້ກັບແຕ່ເວັນຂະໜາດເລີຍມື້ນີ້ພີ່ນ້ອງ. ໄດ້ເລີກງານ 5 ໂມງເຢັນເນາະ ຕອນນີ້ກໍເກັບເຂົ້າເກັບຂອງ ລ້າງຄົວ ເຊັດຖູ ນູ້ນນີ້ນັ້ນພີ່ນ້ອງ. ກະປົກກະຕິເນາະ ຕອນເຮົາຊິເກັບ ເຮົາກໍຊິປະມານນີ້ແຫຼະພີ່ນ້ອງເນາະ ເກັບຮ້ານເກັບຫຍັງ ທຳຄວາມສະອາດໃຫ້ມັນລຽບຮ້ອຍ ແລ້ວກະເຮົາກໍຊິໄດ້ພາກັນກັບຫ້ອງ. ຊີວິດໃນເມືອງໃຫຍ່ປະເທດໄທກໍຊິປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍເນາະ. ຍາມມື້ເຊົ້າມາກະມາທຳງານ ຍາມມາແລງມາກະກັບຫ້ອງເນາະ. ສຳລັບຄົນລາວຫຼາຍຄົນມາຢູ່ໄທ ແລ້ວກະພະຍາຍາມຢູ່ໃຫ້ມັນຖືກຕ້ອງຕາມກົດໝາຍເດີພີ່ນ້ອງເດີ ແລ້ວກະຢູ່ໃຫ້ເປັນ ເຢັນໃຫ້ພໍເນາະ. ອັນໃດທີ່ເພິ່ນຫ້າມເພິ່ນຫວງ ເຮົາກໍຢ່າເຮັດພີ່ນ້ອງ. ການທີ່ເຮົາມາຢູ່ອາໄສບ້ານເມືອງຄົນອື່ນ ເຮົາກະຕ້ອງເຄົາລົບກົດໝາຍບ້ານເມືອງຄົນອື່ນເນາະ ປະມານນີ້ແຫຼະ. ເອົາ ຕອນນີ້ເຮົາກະເກັບເຂົ້າເກັບຂອງເປັນທີ່ຮຽບຮ້ອຍພີ່ນ້ອງ ເຮົາກໍຊິໄດ້ກັບໄດ້ບາດນີ້ພີ່ນ້ອງເອີຍ. ມື້ນີ້ເລີກງານໄວໆເນາະ ກໍຊິໄດ້ກັບໄປພັກຜ່ອນນອນສະບາຍເລີຍພີ່ນ້ອງ. ເລີກງານ 5 ໂມງເຢັນມື້ນີ້ ໂອ້ ສຸດຍອດເລີຍມື້ນີ້. ປາ ໄດ້ເວລາກັບຫ້ອງພີ່ນ້ອງ ມື້ນີ້ກໍຖືວ່າເລີກງານໄວ ກໍຊິໄດ້ພັກຜ່ອນຍາວເລີຍພີ່ນ້ອງ. ນີ້ ຕອນນີ້ກໍເຮົາກໍຊິກັບຫ້ອງ. ອັນນີ້ກໍເປັນແບບແກລອນນ້ຳທີ່ເຮົາກອກມາຈາກຮ້ານພີ່ນ້ອງເນາະ ເພາະວ່າຢູ່ໃນຮ້ານນະມີເຄື່ອງກອງນ້ຳແບບຊີ້ນະພີ່ນ້ອງເນາະ ມັນກະບໍ່ໄດ້ຊື້ເນາະ. ການທີ່ຊື້ນ້ຳນີ້ກະເຮົາວ່າກະເປືອງໄປຫຼາຍເດ້ ຖ້າເກີດວ່າເຮົາຊື້ນະ ເພາະວ່າແກລອນທີ່ເຮົາແບກຢູ່ນີ້ກະຫຼາຍບາດພໍສົມຄວນໄດ໋ພີ່ນ້ອງເນາະ. ແຕ່ວ່າໃນຮ້ານເຮົາມີເຄື່ອງກອງ ເຈົ້ານາຍເພິ່ນໃຫ້ເອົາຂວດເອົາຫຍັງມາກອກເອົາເມືອກິນເພິ່ນນະເນາະ ເຮົາຊິໄດ້ແບບປະຢັດໄປອີກທາງໜຶ່ງພີ່ນ້ອງເນາະ ກໍຖືວ່າແບບຊ່ອຍເຮົາປະຢັດໄປອີກທາງໜຶ່ງພີ່ນ້ອງ. ນັ້ນແຫຼະພີ່ນ້ອງ ການທຳງານເນາະ ອັນໃດທີ່ມັນປະຢັດໄດ້ ອັນໃດທີ່ມັນເຊຟເຮົາໄດ້ ອັນໃດທີ່ເຮົາແບບວ່າເຮັດໃຫ້ເຮົາແບບວ່າຊ່ອຍເຮົາແບບປະຢັດ ເຮົາກໍຄວນທີ່ຈະປະຢັດແບບຊີ້ນະ. ຖ້າເກີດວ່າເຮົາບໍ່ປະຢັດ ມັນກະບໍ່ມີເງິນເກັບເດ້ພີ່ນ້ອງເນາະ ເພາະວ່າທຸກມື້ນີ້ອີ່ຫຍັງມັນກະແພງຂຶ້ນ ໂດຍສະເພາະແບບວ່າເຂົ້າຂອງໃຊ້ນູ້ນນີ້ນັ້ນເນາະ. ອັນນີ້ຄືຢູ່ໄທກໍຍັງແພງຂຶ້ນໄດ໋ພີ່ນ້ອງ ຢູ່ລາວເຮົາ ຢູ່ບ້ານເຮົານີ້ແຮງໜັກແບບຊີ້ນະ ເພາະວ່າທຸກສິ່ງທຸກຢ່າງກະແບບວ່ານຳເຂົ້າມາຈາກໄທແບບຊີ້ນະ. ຖ້າເກີດວ່າປະເທດໄທແບບວ່າຂອງປັບລາຄາຂຶ້ນນີ້ ບ້ານເຮົານີ້ຕຽມໂຕເລີຍພີ່ນ້ອງເນາະ ເພາະວ່າທຸກຢ່າງກະອາໄສປະເທດໄທ ແລະກະນຳເຂົ້າຈາກປະເທດໄທທັງນັ້ນແບບຊີ້ນະພີ່ນ້ອງເນາະ. ກະເຮົາມາຫາເງິນຫາທອງກະພະຍາຍາມແບບວ່າປະຢັດພີ່ນ້ອງເນາະ ກະຄືພີ່ໆເຫັນນັ້ນແຫຼະວ່າເປັນຫຍັງເຮົາເຖິງແບບວ່າປະຢັດແບບຊີ້ນະ. ນີ້ແຫຼະເຫດຜົນກໍຄືແບບວ່າເຮົາແບບວ່າຢາກມີເງິນເກັບ ເຮົາຢາກມີເງິນສັກກ້ອນໜຶ່ງ ແບບວ່າເວລາເຮົາກັບເມືອຢູ່ລາວ ເວລາເຮົາກັບເມືອຢູ່ບ້ານແບບຊີ້ ເຮົາກະຢາກມີເງິນທຶນສຳລອງແບບຊີ້ນະ. ເຖິງແມ້ມັນອາດຈະບໍ່ຫຼາຍ ກະຢ່າງໜ້ອຍມັນກະຍັງມີຈັກກ້ອນໜຶ່ງ ກະຍັງດີໄດ໋ເນາະພີ່ນ້ອງເນາະ. ຕອນນີ້ເຮົາກະເຂົ້າມາໃນຊອຍແລ້ວພີ່ນ້ອງເນາະ. ຕອນນີ້ເມຍກະຍັງບໍ່ທັນເລີກງານເລີຍໄດ໋ ເພາະວ່ານາງເລີກງານປະມານ 6 ໂມງ 6 ໂມງ ບາງທີກະ 6 ໂມງເຄິ່ງ 6 ໂມງ 20 ແຖວໆນີ້ແຫຼະນາງເລີກງານເນາະ. ແຕ່ວ່າມື້ນີ້ກະເມຍເພິ່ນກະຊິຕົກໃຈຢູ່ ເພາະວ່າບໍ່ເຄີຍເຫັນແບບວ່າເຮົາເລີກງານໄວແບບຊີ້ຈັກເທື່ອນະ ຕັ້ງແຕ່ເພິ່ນມາຢູ່ນຳແບບຊີ້ນະ. ມື້ນີ້ກະໄດ້ເລີກງານໄວພີ່ນ້ອງເນາະ ກະຊິໄດ້ແບບວ່າພັກຜ່ອນຍາວເລີຍພີ່ນ້ອງ ເພາະວ່າເລີກງານ 5 ໂມງ ກວ່າຈະ 3 ທຸ່ມ ກວ່າຊິ 4 ທຸ່ມ ມັນກະ ໂອ້ຍ ຫຼາຍຊົ່ວໂມງຢູ່ພີ່ນ້ອງເນາະ. ຖ້າເກີດວ່າເລີກງານແບບນີ້ທຸກມື້ກໍຄົງຊິດີໄດ໋ພີ່ນ້ອງ ແຕ່ວ່າມັນເປັນໄປບໍ່ໄດ້ເນາະ. ແບບວ່າຮ້ານອາຫານນະ ສ່ວນຫຼາຍກໍຊິເລີກປະມານ 3 ທຸ່ມ ບາງບ່ອນກໍເລີກ 3 4 ທຸ່ມ 5 ທຸ່ມ ທ່ຽງຄືນກໍມີເນາະ ບາງບ່ອນ. ອັນນີ້ກໍແລ້ວແຕ່ຮ້ານວ່າມັນຊິເປັນຈັ່ງໃດ. ສ່ວນຮ້ານເຮົານີ້ກໍຄືແບບວ່າເຂົ້າງານ 9 ໂມງກໍເລີກ 3 ທຸ່ມຫັ້ນແຫຼະພີ່ນ້ອງເນາະ. ກໍປະມານນັ້ນແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ກໍຊິປະມານນີ້ແຫຼະ ສູ້ກັນໄປຫາກັນໄປພີ່ນ້ອງ. ກາບໃດທີ່ເຮົາຍັງມີລົມຫາຍໃຈເນາະ ກາບໃດທີ່ເຮົາຍັງແບບມີເຫື່ອມີແຮງ ແລ້ວກະກາບໃດທີ່ເຮົາຍັງມີງານເຮັດ ເພາະວ່າມີງານກະມີເງິນພີ່ນ້ອງເນາະ. ເງິນກະຄືງານ ງານກະຄືເງິນເນາະ. ມີພີ່ໆຄົນໄທບອກເຮົາສະເໝີວ່າ ງານກະຄືເງິນເນາະ ເຮົາກໍຈຳຕະຫຼອດພີ່ນ້ອງເນາະ. ກະເປັນຄວາມຈິງເນາະ ຖ້າເຮົາບໍ່ມີງານ ເຮົາກໍບໍ່ມີເງິນພີ່ນ້ອງ. ເພາະສະນັ້ນແລ້ວກະ ເຮົາກະໃຫ້ກຳລັງໃຈຕົວເອງຫຼາຍໆເນາະ ເພາະວ່າກຳລັງໃຈທີ່ດີທີ່ສຸດຄືກຳລັງໃຈຈາກຕົວເອງພີ່ນ້ອງ. ໄປ ຂຶ້ນຫ້ອງກ່ອນບາດນີ້ ເອົານ້ຳໄປເກັບກ່ອນ ດຽວຊິໄປຮັບເມຍກ່ອນພີ່ນ້ອງ. ຊື້ເຊົາກ້ວຍກັນພີ່ນ້ອງ. ເຊົາກ້ວຍເທົ່າໃດຄັບ? 20 ຈ້າ. 10 ບາດ. ນີ້ພີ່ນ້ອງ ເຊົາກ້ວຍ 20 ບາດ ຂອງລຸງ. ຫອມເລີຍລຸງ. ຂອບຄຸນຄັບ. ປະ ບາດນີ້ເຮົາກະຊິໄປຮັບເມຍກ່ອນພີ່ນ້ອງ. ຊິໄປຮັບເມຍ ເມຍເລີກງານປະມານ ບາງທີກະ 6 ໂມງກວ່າ ບາງທີກະ 5 ໂມງເຄິ່ງ ແລ້ວແຕ່ບາງມື້ພີ່ນ້ອງ. ງານເມຍກໍໄດ້ ແລ້ວແຕ່ວ່າເຈົ້ານາຍເພິ່ນຢູ່ບໍ່ ແບບຊີ້ເນາະ. ແຕ່ມື້ນີ້ບໍ່ຮູ້ວ່າຊິໄດ້ເລີກ ຈັກໂມງ ວ່າຕອນນີ້ຫາ ມັນກະ ມາແລ້ວ ມາແລ້ວ ພຸ້ນ ພຸ້ນ ນາງມາແລ້ວ ມາແລ້ວ ມາແລ້ວ ພຸ້ນ ພຸ້ນ ເພິ່ນໄປເກັບຜັກພີ່ນ້ອງ ນາງເກັບຜັກ ພຸ້ນ ຢູ່ພຸ້ນ ຢູ່ຂ້າງໜ້າພຸ້ນ ຫາກໍເລີກມາ ໄປເກັບຜັກມາກິນກັບນ້ຳພິກ. ສ່ວນຫຼາຍນາງກໍຊິແບບເກັບຜັກຢູ່ຂ້າງຄອງແຫຼະ ມາກິນກັບນ້ຳພິກ. ມື້ນີ້ກໍເລີຍວ່າຊື້ສາວກ້ວຍໄປລັດເມຍກ່ອນພີ່ນ້ອງ. ໂອ້ ນາງແນມເຫັນແລ້ວ ແນມເຫັນແລ້ວ ແນມເຫັນແລ້ວ ແນມເຫັນແລ້ວ. ໂອ້ ຈຳໄດ້ ຢູ່ບໍ່ໄກກໍຈຳໄດ້. ນາງຍ່າງມາແລ້ວ ຍ່າງມາແລ້ວພີ່ນ້ອງ. ນີ້ຊື້ສາວກ້ວຍໄປລັດເມຍກ່ອນພີ່ນ້ອງ. ໂອ້ ຍ່າງມາແລ້ວ ຈຳໄດ້ແລ້ວ ຍິ້ມແລ້ວ ຍິ້ມເລີຍພີ່ນ້ອງ. ແປກໆ ນີ້ມັນນີ້ຄືເລີກງານໄວຂະໜາດນັ້ນນະ. ແນມແລ້ວພີ່ນ້ອງ ແນມແລ້ວ. ງົງ ງົງເຫລອ ງົງ. ອ້າວ ສາວກ້ວຍ ງົງຕິ? ງົງ. ເອົາແລ້ວ ຕ້ອງງົງ. ງົງຕິ ມື້ນີ້ຂ້ອຍຄືເລີກງານໄວ. ໄມ່ ຂ້ອຍເຫັນ ຂ້ອຍເກັບຜັກຂາຍຢູ່ ຂ້ອຍກຳລັງ ຂ້ອຍກໍຍ່າງວ່າຄົນຍ່າງມາແລ້ວໄປ. ເຈົ້າຄືຈຳໄດ້? ຂ້ອຍເຫັນແບບ ອ້າວ ບໍ່ເຫັນ ເຂົ້າມາ ເພິ່ນກໍມາເຫັນ ອ້າວ ອະໄລມາຫຍັງຫັ້ນນະ ແມ່ນບໍ່ວ່າ ເຂົາວ່າອັນຖືກ້ອງນີ້ ບາດນີ້ຂ້ອຍຈຳເກີບເຈົ້າໄດ້. ມີຫຍັງຄືໄດ້ເລີກງານໄວແທ້? ເອົ້າ ເຈົ້ານາຍເພິ່ນໄປທຸລະ. ອໍ ດີໆໆ. ເຈົ້ານາຍໄປທຸລະແລ້ວເພິ່ນໃຫ້ເລີກງານ 5 ໂມງເຄິ່ງ. ອໍ ກໍເລີຍ ມື້ເຊົ້າບໍ່? ກໍເລີຍປິດຮ້ານ ກໍເລີຍປິດຮ້ານ ກໍເລີຍ ຊື້ມາຈົນເປື່ອຍ ໄດ້ເລີກ. ເຈົ້າຄືຮູ້ບໍ່ຂ້ອຍກຳລັງຍ່າງ? ເອົ້າ ຂ້ອຍກະເບິ່ງ ກະ ຂ້ອຍວ່າໜ້າຈະແບບພໍດີເລີກງານ ຄັນເກີດວ່າຍັງບໍ່ທັນເລີກກໍຊິມາຖ້າຢູ່ນີ້ ເຂົາມາຊິເກັບ ມັນຊິມາເກັບຜັກຖ້າຢູ່ນີ້ນະ. ເບິ່ງແດ່ພີ່ນ້ອງ ເອົາ ວ່າແລ້ວນາງຕ້ອງຕົກໃຈ ເພາະວ່າເຮົາບໍ່ເຄີຍເລີກງານຊ່ວງນີ້ຈັກເທື່ອ ຕັ້ງແຕ່ເຮົາເຮັດງານຢູ່ນີ້ ແມ່ນ ຊິ 2 ປີແລ້ວ ເຮົາຍັງບໍ່ເຄີຍເລີກງານແບບຊ່ວງແບບວ່າ 5 ໂມງເຄິ່ງຈັກເທື່ອ. ຄືມື້ນີ້ຖືວ່າເປັນຄັ້ງແລກທີ່ແບບ ມາຖ່າຍກັນໜ້າສົດ ໆ ມື້ນີ້ຖືວ່າເປັນມື້ແລກເນາະ ທີ່ເຮົາໄດ້ເລີກງານໄວພີ່ນ້ອງ. ມັນກໍຊິແບບ ມັນກໍຊິແປກໆແດ່ເນາະ ເພາະວ່າບໍ່ເຄີຍແບບເລີກງານໄວແບບຊີ້ຈັກເທື່ອນະ. ສ່ວນຫຼາຍກໍຄືແບບວ່າເຮົາກໍເລີກງານ 3 ທຸ່ມ ເມຍເພິ່ນກໍເລີກງານຄືຢ່າງທີ່ເຮົາເວົ້າແຫຼະ ເຮົາກໍເລີກງານແບບຊ້າໄປຊີ້ນະ. ແຕ່ວ່າມື້ນີ້ກໍໄດ້ເລີກງານໄວພີ່ນ້ອງເນາະ ກໍຖືວ່າແບບ ກໍເປັນສິ່ງທີ່ດີເນາະ. ຮະ? ເຈົ້າມາແຕ່ເຫິງລະ? ບໍ່ ຫາກໍມາຮອດນີ້. ເພາະວ່າເຈົ້ານາຍເພິ່ນໄປທຸລະເດ້ ເພິ່ນກໍເລີຍໃຫ້ປິດຮ້ານເລີຍ ກໍເລີຍວ່າ ເລີກງານໄວມື້ນີ້ ມາຮັບເມຍພີ່ນ້ອງ. ນັ້ນແຫຼະ ປະມານນີ້ແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ ຄລິບນີ້ກໍຖ່າຍຫຼິ້ນໆພີ່ນ້ອງ ດຽວມັນຊິບໍ່ມີຄລິບລົງນະ ກໍເລີຍຖ່າຍຫຼິ້ນໆ ໃຫ້ພີ່ໆໄດ້ເບິ່ງໄດ້ຊົມ. ແມ່ນບໍ່ ແມ່ນບໍ່? ວ່າ ແມ່ນບໍ່ວະ? ສັງເກດຢູ່ແມ? ສັງເກດເບິ່ງ ສັງເກດວ່າແມ່ນບໍ່? ເກີບເບິ່ງ ຂະໜາດນັ້ນ. ໂອເຄ ຄລິບນີ້ເຮົາກໍຊິໄດ້ຂຶ້ນຫ້ອງອາບນ້ຳ ຊິໄປຕະຫຼາດກັນພີ່ນ້ອງເນາະ. ຈັ່ງໃດກໍພໍ້ກັນຄລິບໜ້າເດີ. ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມຄລິບນີ້ ບໍ່ມີຫຍັງຫຼາຍເລີຍ. ສະບາຍດີ ສະຫວັດດີຄັບຜົມ.